ສະບາຍດີ FC ທຸກຄົນເນາະ, ມື້ນີ້ເຮົາຊິມາຊົມເຂົ້າທົ່ງນາແຊງ ພີ່ນ້ອງບ້ານສອງຄອນເນາະ ວ່າເພິ່ນທຳການຜະລິດລະດູແລ້ງນີ້ ໄດ້ຮັບປະລິມານ ຫຼືວ່າໄດ້ຫຼາຍສ່ຳໃດເນາະ ແລ້ວກະມີຄວາມງາມຄືເຫັນນຳກັນນີ້ເນາະ ທຸກຄົນເນາະ. ໄປຕິດຕາມໄປນຳກັນເລີຍ ເບກໃຫ້ແດ່. ຍາວຢຽດສຸດແສງຕາເລີຍເນາະ. ໂອ້ ທົ່ງເບື້ອງນັ້ນກໍໄດ້ ພາກທາງເບື້ອງນັ້ນກໍໄປທາງພຸ້ນເນາະ ທາງທິດຕາເວັນອອກສຽງເໜືອ ສຽງໃຕ້. ອັນນີ້ຄືທຳເລເຂົ້າໄປທາງບ້ານເນາະ. ສຳລັບບ້ານສອງຄອນກໍເປັນບ້ານໜຶ່ງທີ່ນອນຢູ່ໃນເມືອງສອງຄອນເນາະ ຖືວ່າເປັນ ຂຶ້ນຢູ່ກັບກຸ່ມບ້ານທີ 12 ເນາະ ບ້ານລາຫານ້ຳເນາະ ທີ່ວ່າຢູ່ໃນກຸ່ມ 12. ເປັນບ້ານທີ່ມີຮອຍປະຫວັດສາດກໍວ່າໄດ້ເນາະ. ນີ້ເພິ່ນເຮັດໄຮ່ໄຖນາ ໂອ້ຍ ດຸໝັ່ນຂະຫຍັນພຽນເດີທຸກຄົນເດີ. ເພິ່ນເຮັດເຂົ້ານາແຊງ. ນີ້ເນາະທຸກຄົນເນາະ ໂອ້ຍ ເຂົ້າເພິ່ນງາມເດີທຸກຄົນເດີນີ້. ເຂົ້າທົ່ງນາແຊງ ພີ່ນ້ອງບ້ານສອງຄອນ ງາມເດີ. ດຽວແລ້ວເຮົາຊິໄປສຳພາດເພິ່ນວ່າມັນໄດ້ເທົ່າໃດເນາະ. ອັນນີ້ເພິ່ນດຳເອົາເນາະທຸກຄົນເນາະ ນີ້ ເພິ່ນປັກດຳເອົາເນາະ. ໂຕນີ້ນີ້ເພິ່ນດຳ ເພິ່ນບໍ່ໄດ້ຫວ່ານເນາະ ບາງຄອບຄົວເພິ່ນກໍຫວ່ານເນາະ. ປຸ້ນ ຍາວໄກສຸດແສງຕາເລີຍເນາະ. ກະນີ້ເນາະ ເພິ່ນປັກດຳເຂົ້າເນາະ ນີ້ກຳລັງງາມຊ່ວງນີ້ເນາະ ຖືວ່າສີກົມໆ ສວຍໆ ແລ້ວນີ້ເນາະ. ນີ້ຄືກຽມແລ້ວເນາະ ເພິ່ນຊິເລັ່ງຜຸຍໝາກເນາະ. ອີກປະມານທ້າຍເດືອນ 4 ນີ້ເນາະ ເພິ່ນຊິກ່ຽວ ນີ້. ໂອ້ ຄັນຍ່າງບໍ່ຖືກຈັງຫວະນີ້ ພະລາດຕົກເດ້ທຸກຄົນ. ໂອ້ ໄຮ່ນີ້ແຮງງາມນີ້ເນາະ ໂອ້ຍ ແຮງງາມນີ້. ພຸ້ນ ທາງທິດຕາເວັນອອກສຽງເໜືອກໍຍາວຢຽດສຸດແສງຕາເລີຍ. ຄັນນາເພິ່ນກໍແປໆ ພີ່ນ້ອງ ຂໍອະນຸຍາດຕົກ ນີ້ ຄັນຜິດພາດນີ້ກໍຄືສະໄລລົງໄຮ່ນາເລີຍເນາະ. ທີ່ມຸມອວຍກ້ອງໄປນັ້ນກໍຄືທາງບ້ານເນາະ. ໂອ້ ເຂົາກໍອັນນັ້ນເນາະ ຝູງນົກກະຍາງຂາວໄປທາງໃດເນາະ ຫວ່າງຫັ້ນສວຍງາມເລີຍ ຫວ່າງຫັ້ນ ບິນເຈີດເຈີຢູ່ເທິງຟ້າ. ນີ້ເຂົ້າງາມເນາະ ແຕ່ວ່າຕາມຄັນນານີ້ຫຍ້າເກີດຂຶ້ນ ເພິ່ນກໍຊິໃຫ້ງົວເພິ່ນນີ້ເນາະ ຕ່າງລ້ຽງງົວງາມໄປເລີຍເນາະ. ແຕ່ງນີ້ນະ ພໍ່ໃຫຍ່ ໂອ້ຍ ເຮັດຫຼາຍກໍໄດ້ຫຼາຍເລີຍ. ປະມານໄດ້ບໍ່? ຄາດກະເອົາໄດ້ບໍ່? ໄດ້ຫວ່າງ ໂອ້ຍ ໄດ້ຢູ່ດອກ ອັນ 20 ໂຕນ. ຄິດໄລ່ເປັນເງິນໄດ້ບໍ່? ຄິດໄລ່ເປັນເງິນ ພໍນີ້ກໍ ບໍ່ໄດ້ເຂົ້າໜັງສືບໍ່ໄດ້ ໄລ່ບໍ່ຢາກອອກ. ໄດ້ບໍ່ປະມານ 20 30 ລ້ານຕໍ່ປີ ຫຼືວ່າ ກວ່າ? ຕົ້ນໜຶ່ງກະ 6 ລ້ານເນາະ. 6 ລ້ານ. ເອີ ຕົ້ນໜຶ່ງ 6 ລ້ານ ໄລ່ເອົາປານນັ້ນ. ບວກກັນເລີຍເນາະ FC. ເອົາ ຂອບໃຈ ບາຍບາຍ ຊົມຄລິບຕໍ່ໄປ.